ສະບາຍດີທຸກທ່ານ. ພໍດີມື້ນີ້ຂ້າພະເຈົ້າຊິມີແຜນຊິອອກໄປຊື້ເຄື່ອງຢູ່ແຖວທາງຕະຫຼາດດົງໝາກຄາຍເນາະ, ກະຊິໄປທາງຖະໜົນ 13 ໃຕ້. ແລະ ຂ້າພະເຈົ້າກະຊິແວ່ຖ່າຍຄລິບກ່ຽວກັບເລື່ອງໂຄງການກໍ່ສ້າງເສັ້ນທາງລົດໄຟ ທີ່ວ່າມັນແລ່ນຜ່ານຂ້າມຖະໜົນ 13 ໃຕ້ນັ້ນເອງເນາະ. ເປັນຂົວເສັ້ນທາງລົດໄຟລາວຈີນຫັ້ນເນາະ ທີ່ວ່າເປັນຂົວທີ່ວ່າຂ້າມຖະໜົນ 13 ໃຕ້. ເອົາ ເຮົາໄປເບິ່ງນຳກັນເລີຍເດີ. ສະບາຍດີທຸກທ່ານ. ຕອນນີ້ຂ້າພະເຈົ້າກໍອອກມາເສັ້ນທາງ 450 ປີເນາະ ເພື່ອວ່າຈະໄປພົບກັບເສັ້ນທາງຖະໜົນ 13 ໃຕ້ເນາະ ກໍຄືສີ່ແຍກໄຟແດງດົງໂດກນັ້ນເອງເນາະ. ກະເຫັນໄດ້ວ່າເສັ້ນທາງຍັງຄົງງຽບເຫງົາ, ມີລົດແລ່ນໜ້ອຍເນາະ, ແຕ່ວ່າສະດວກສະບາຍແທ້ເດ້ທຸກທ່ານເອີຍ. ຖະໜົນປອດໂປ່ງ, ແລ່ນລົດໄດ້ສະບາຍ, ເສັ້ນທາງກວ້າງໃຫຍ່ເນາະ, ເສັ້ນທາງໄດ້ມາດຕະຖານ, ມີໄຟຕົ້ນໃຫຍ່ເຍືອງທາງສະຫວ່າງໄສວ. ປະເທດລາວກຳລັງກ້າວເຂົ້າສູ່ຍຸກແຫ່ງການພັດທະນາເນາະ. ເອົາໃຈຊ່ວຍ, ເອົາໃຈຊ່ວຍທາງພາກສ່ວນທີ່ກ່ຽວຂ້ອງເພິ່ນ, ເອົາໃຈຊ່ວຍທາງພໍ່ແມ່ປະຊາຊົນລາວບັນດາເຜົ່າເນາະ. ຂໍຈົ່ງອົດທົນຜ່ານຟ້າໄປນຳກັນເນາະ. ຂ້າພະເຈົ້າເອງກໍເຊັ່ນກັນ. ມັນອາດຈະບໍ່ທ່ວງບໍ່ທັນ, ມັນອາດຈະຊັກຊ້າ, ມັນອາດຈະບໍ່ທັນເທົ່າທຽມບ້ານເພິ່ນເມືອງທ່ານ, ແຕ່ເຮົາກໍຢູ່ຢ່າງມີຄວາມສຸກ, ເຮົາຢູ່ຢ່າງມີຄວາມເບີກບານມ່ວນຊື່ນເນາະ, ຢູ່ທາງທຳມາຫາກິນ ແລ້ວແຕ່ອາຊີບຂອງໃຜຂອງມັນເນາະ. ຂ້າພະເຈົ້າເອງກໍເຊັ່ນດຽວກັນ, ຮັກມັກໃນສິ່ງທີ່ຕົນເອງເຮັດເນາະ, ຂໍແຕ່ພຽງບໍ່ຜິດກົດໝາຍ, ຜິດບ້ານຜິດເມືອງເພິ່ນ, ເຮົາກໍຈະເຮັດ ພໍໄດ້ເງິນເນາະ ມາຊ່ວຍເຫຼືອຄອບຄົວໜ້ອຍໜຶ່ງ. ໂອເຄເນາະ ເນາະ ສັງເກດເບິ່ງປ້ຳຫຍັງກະບໍ່ມີຜູ້ຄົນເນາະ, ລົດຍານພາຫະນະກະໜ້ອຍເບົາບາງ. ເອົາ ອົດທົນອີກເນາະ, ຕາມທາງພາກລັດຖະບານເພິ່ນອອກແຈ້ງການມາກະຄື ຮອດວັນທີ 3 ເດືອນ 5 ເນາະ, ແມ່ນເພິ່ນກໍຈະຄ່ອຍປ່ອຍວາງກ່ຽວກັບມາດຕະການ. ສິ່ງທີ່ເພິ່ນເຮັດຜ່ານມາກໍເພື່ອພວກເຮົານີ້ແຫຼະເນາະ, ເພື່ອບ້ານເພື່ອເມືອງເຮົາ, ເພື່ອຄົນທີ່ເຮົາຮັກ, ເພື່ອຄອບຄົວເຮົາ, ເຮົາຕ້ອງໄດ້ອົດທົນ ສູ້ໆ. ໄປຕໍ່ທຸກທ່ານ. ຂ້າພະເຈົ້າເຄີຍມາຣີວິວໃຫ້ທຸກທ່ານເບິ່ງແລ້ວເທື່ອໜຶ່ງເນາະ, ຖະໜົນ 450 ປີ, ແຕ່ວ່າຂ້າພະເຈົ້າໄດ້ຜ່ານມາທາງນີ້ ກໍຊິຣີວິວອີກເທື່ອໜຶ່ງ, ເພາະວ່າຊ່ວງນີ້ເປັນຊ່ວງພະຍາດ, ວ່າການສັນຈອນມັນເປັນຈັ່ງໃດ, ຂ້າພະເຈົ້າໄດ້ຕັດສິນໃຈຄ່ອຍຖ່າຍຄລິບແບບນີ້ໄປເນາະ. ຫວັງວ່າທຸກທ່ານຄົງຊິບໍ່ວ່າກັນເນາະ. ໂອ້ຍ ດຽວເບິ່ງຖະໜົນຄືວ່າເປື້ອນແທ້ເນາະ. ກໍໜ້າຈະແມ່ນມີການກໍ່ສ້າງ ແລະ ເພິ່ນກໍຢຽບເອົາຂີ້ຕົມຂີ້ດິນເຂົ້າມາໃສ່ເສັ້ນທາງເນາະ, ແລ້ວກໍເຮັດໃຫ້ເສັ້ນທາງມີຮອຍດ່າງດຳເປັນສີແດງເນາະ. ຖ້າເປັນຍາມແລ້ງກໍແມ່ນເປັນຂີ້ຝຸ່ນໄງແລ້ວບາດນີ້. ເອົາ ຈັ່ງໃດກໍຝາກເດີ ນຳພາກສ່ວນທີ່ກ່ຽວຂ້ອງ ແລະກະຜູ້ປະກອບການເນາະ ເພື່ອບ້ານເພື່ອເມືອງເຮົາສະອາດ. ຫວັງວ່າຂ້າພະເຈົ້າຊິບໍ່ເວົ້າຫຍັງຜິດເນາະ. ອັນນີ້ເນາະ ກະແມ່ນໃກ້ຊິຮອດແຖວຄິວລົດເມສາຍໃຕ້ເຈົ້າ ແຖວໆເຂດນີ້ລະ. ເບິ່ງຮ້ານຂາຍລົດ ຫຼືວ່າຮ້ານຫຍັງກໍເບົາບາງເນາະ. ຜູ້ຄົນ ພໍ່ແມ່ພີ່ນ້ອງປະຊາຊົນກໍໃຫ້ຄວາມຮ່ວມມືຫຼາຍໃນການປະຕິບັດຕາມຄຳສັ່ງເພິ່ນເນາະ. ສ່ວນຂ້າພະເຈົ້າເອງມື້ນີ້ກະຄືວ່າແຫຼະ ຂ້າພະເຈົ້າຈະມີແຜນໄປຊື້ເຄື່ອງທີ່ຈຳເປັນຢູ່ທີ່ຕະຫຼາດດົງໝາກຄາຍ ກໍເລີຍໄດ້ຜ່ານທາງນີ້ ແລ້ວກະຊິໄປຣີວິວເບິ່ງກ່ຽວກັບຂົວລົດໄຟລາວຈີນ ຈີນລາວ ຂ້າມເສັ້ນທາງ 13 ໃຕ້ນັ້ນເອງເນາະ ເພື່ອໃຫ້ທຸກທ່ານໄດ້ຮັບເບິ່ງຮັບຊົມເນາະ. ຜູ້ທີ່ບໍ່ທັນໄດ້ມາເຫັນເພິ່ນກໍຈະຮູ້ເຈົ້າ. ດຽວຂ້າພະເຈົ້າຈະຈອດຣີວິວແປັບໜຶ່ງ ເສັ້ນທາງໃຫ້ທຸກທ່ານເບິ່ງຢ່າງຈະແຈ້ງເນາະ. ອັນນີ້ເນາະ ແທບຈະບໍ່ມີລົດແລ່ນຜ່ານເລີຍເນາະ. ງຽບສະຫງັດ ຍັງບໍ່ທັນມີຄົນຫຼາຍເນາະ. ເສັ້ນທາງ 450 ປີໂຕນີ້ ແຕ່ວ່າແຜນເຮົາຊິໄປເບິ່ງຂົວຂ້າມຖະໜົນ 13 ໃຕ້ ແລ້ວກະທີ່ວ່າລົງມານີ້ ຢາກໃຫ້ທຸກທ່ານໄດ້ເຫັນວ່າຊ່ວງນີ້ລົດກະຍັງບໍ່ທັນຫຼາຍຄືເກົ່າເນາະ. ເອົາໄປຕໍ່ເນາະທຸກທ່ານ ນີ້ໃກ້ຊິຮອດສີ່ແຍກໄຟແດງ ເຂດດົງໂດກເນາະ. ອັນນີ້ແມ່ນເຮົາຈະລ້ຽວຂວາ ເພື່ອວ່າເຮົາຈະໄປທາງ 13 ໃຕ້ນັ້ນເອງເນາະ. ຖ້າຂີ່ຊື່ຄືເກົ່າທຸກທ່ານ ດົງໂດກລ້ຽວຊ້າຍແມ່ນຈະໄປເຂົ້າໃນຕົວເມືອງຊິຕີ້ເນາະ, ລ້ຽວຂວາເຮົາຈະໄປທາງ 13 ໃຕ້ເນາະ ກະຄືບ່ອນທີ່ຈຸດຂົວລົດໄຟລາວຈີນຜ່ານເສັ້ນທາງນີ້ນັ້ນເອງເນາະ. ເຮົາໄປກັນຕໍ່ ບຶດດຽວກໍຮອດແລ້ວເຈົ້າ. ຖະໜົນ 13 ໃຕ້ນະທຸກທ່ານ ກະເພິ່ນກະສ້າງມາ ຖືວ່າເປັນເວລາທີ່ດົນສົມຄວນເຕີບແລ້ວເນາະ. ກະຖ້າວ່າແຕ້ມເສັ້ນຂີດດີໆນີ້ ກະຊິປະມານສາມຊ່ອງທາງຈະລາຈອນເນາະ ແລ້ວກະເປັນເສັ້ນທາງສວນກັບ ກະຊິໄດ້ຢູ່ຫົກຊ່ອງທາງຈະລາຈອນ. ແຕ່ວ່າຕອນນີ້ແມ່ນເສັ້ນທາງຂີດເສັ້ນຂອງເພິ່ນກໍບາງອັນກະລຶບຖິ້ມແລ້ວເນາະ. ເຫັນໄດ້ວ່າກໍຍັງມີຂີ້ຝຸ່ນບາງບ່ອນເນາະ ເພາະວ່າດັ່ງທຸກທ່ານຊາບນຳກັນນະວ່າ ປະເທດກຳລັງມີການກໍ່ສ້າງ ແນ່ນອນເນາະ ມັນກໍຕ້ອງມີການເປິເປື້ອນແດ່ເນາະ. ນີ້ເດ້ ເຫັນແລ້ວທຸກທ່ານ ແມ່ນບໍ່ນີ້? ໂອ້ຍ ຕາຝາດ ວ້າຍ ຕາຝາດ ແທ້ໆແມ່ນຕົ້ນໄມ້ເນາະ. ເອົາ ຍັງອີກໜ້ອຍໜຶ່ງຮອດແລ້ວທຸກທ່ານ. ຖ້າເປັນວັນປົກກະຕິນີ້ແມ່ນບໍ່ແມ່ນງ່າຍເນາະ ກວ່າຈະໄດ້ຜ່ານແຕ່ລະແຍກ ເພາະວ່າຜູ້ຄົນຫຼາຍເນາະ. ບໍ່ແມ່ນວ່າປະເທດລາວປະເທດນ້ອຍ ພົນລະເມືອງກໍນ້ອຍແລ້ວ ແຕ່ວ່າຢູ່ໃນຕົວເມືອງ ຖ້າຜູ້ຄົນຫຼັ່ງໄຫຼກັນເຂົ້າມາຢູ່ເນາະ ເພື່ອວ່າຄວາມຝັນ ເພື່ອເຮັດວຽກເຮັດງານ ຫາເງິນຫາຄຳຫັ້ນແຫຼະເນາະ ເພື່ອປາກເພື່ອທ້ອງ. ຈັ່ງໃດກໍຂໍໃຫ້ສູ້ໆເດີ ອ້າຍນ້ອງເຮົາທຸກຄົນເນາະ. ນີ້ຮອດຕະຫຼາດອັນນີ້ແລ້ວເນາະ ຮອດຕະຫຼາດນ້ອຍນີ້ແຫຼະ. ບ່ອນໃດມີຕະຫຼາດ ບ່ອນນັ້ນແອອັດໜ້ອຍໜຶ່ງ ເພິ່ນວ່າ. ແມ່ນແທ້ ຈອດລົດເດ້ເນາະ. ໃກ້ຊິຮອດແລ້ວ. ສ່ວນຖະໜົນ 13 ໃຕ້ນີ້ ທຸກທ່ານ ກໍແມ່ນເປັນເສັ້ນທາງຫຼັກຂອງປະເທດກໍວ່າໄດ້ເນາະ. ມັນຈະມີຢູ່ເສັ້ນທາງ 13 ໃຕ້, ເສັ້ນທາງ 13 ເໜືອເນາະ, ຖືວ່າເປັນເສັ້ນທາງທີ່ວ່າກະດູກສັນຫຼັງຂອງຊາດກໍວ່າໄດ້. ແຕ່ອະນາຄົດເພິ່ນກໍມີແຜນແລ້ວໃນການຂະຫຍາຍເນາະ. ຫວັງວ່າຄົງຈະໄດ້ເຈີໄດ້ໃຊ້ໃນໄວໆນີ້ເນາະ. ເຮົາມາເບິ່ງກ່ຽວກັບເລື່ອງລົດໄຟລາວຈີນກ່ອນເນາະ. ຕອນນີ້ເດ້ ເຫັນແລ້ວເນາະ, ເຫັນນະ ທຸກທ່ານເຫັນບໍ່ນີ້? ນີ້ເນາະ ເພິ່ນກຳລັງຍົກ ເພື່ອວ່າຈະມາເຊື່ອມຈອດກັນເນາະ. ວ້າວ ຊ່ວງໜຶ່ງຂ້າພະເຈົ້າມາແມ່ນວ່າຍັງບໍ່ທັນໄດ້ເຮັດຮອດຈຸດນີ້ເນາະ, ກຳລັງຢູ່ຄົນລະຟາກເນາະ, ແຕ່ວ່າຕອນນີ້ຖືວ່າເຂົ້າມາໃກ້ຊິຈອດກັນແລ້ວເດ້ເນາະ. ເນາະ ເນາະ ວິຊາການມັນເກັ່ງເນາະ. ນີ້ໃຫ້ເບິ່ງທ້ອງມັນນຳນີ້. ວ້າວ ດຽວຂ້າພະເຈົ້າຊິຈອດແລ້ວລົງໄປຣີວິວໃຫ້ທຸກທ່ານເບິ່ງແປັບໜຶ່ງ. ໂອເຄ. ວ້າວເນາະ ຕອນນີ້ແມ່ນກຳລັງຊິ ເຂົາເຈົ້າຊິຍົກໃຫ້ມັນຈອດເຊື່ອມຕໍ່ກັນເນາະ, ຖືວ່າໃກ້ເຂົ້າທຸກຂະໜາດເລີຍລະເນາະນີ້. ໄວຂະໜາດເນາະ. ໂຕນີ້ແມ່ນຂົວຂ້າມເສັ້ນທາງ 13 ໃຕ້ເດີ. ຖ້າຊື່ໄປເລີຍນີ້ແມ່ນຈະເຂົ້າໄປໃນຕົວເມືອງເນາະ. ກຸ່ມບໍລິສັດທາງລົດໄຟເລກ 2 ສປ ຈີນ. ຄວາມຝັນໃກ້ຊິເປັນຈິງແລ້ວເດີ. ສັງເກດຮູບພາບໄດ້ເນາະ, ຈິນຕະນາການລົດໄຟກໍຈະຈິ້ວຂ້າມຖະໜົນ 13 ໃຕ້ເນາະ ເພື່ອໄປທີ່ສະຖານີນັ້ນເອງເນາະ. ຕົວນັ້ນກໍແມ່ນ ຫຼັງຈາກຕົວນີ້ເຊື່ອມຕໍ່ແລ້ວ ຕົວນັ້ນຈະແມ່ນຈອດ. ຊື່ໄປເລີຍນີ້ ມັນຈະເປັນໄປສະຖານີເນາະ, ເຂດສະຖານີໃຫຍ່ນະຄອນຫຼວງວຽງຈັນ. ແຕ່ເຮົາເຂົ້າໄປບໍ່ໄດ້ເດີ FC ທຸກທ່ານເດ້, ເພິ່ນມີຕົວກັ້ນ ເພິ່ນບໍ່ໃຫ້ໄປເນາະ. ນີ້ເນາະ ເຂດນັ້ນແມ່ນເຂດເໜືອເນາະ, ແຕ່ເໜືອລົງມາທາງໃຕ້ທາງນີ້. ນີ້ ການສ້າງໂຄງການທາງລົດໄຟລາວ-ຈີນໃຫ້ມີປະສິດທິຜົນ ເປັນການສ້າງຄວາມຜາສຸກໃຫ້ແກ່ປະຊາຊົນສອງຊາດລາວ-ຈີນເນາະ. ສຸດຍອດເລີຍ. ອັນນັ້ນເນາະ ແມ່ນເຂດເບື້ອງນັ້ນຈະແມ່ນມາແຕ່ຕົວເມືອງເນາະ, ຕົວເມືອງ 13 ໃຕ້ ຕົວ 13 ໃຕ້. ນີ້ ທີ່ຊື່ນີ້ໄປເລີຍນີ້ແມ່ນທາງ 13 ໃຕ້ເນາະ. ພຸ້ນແຫຼະ ລົງໄປທາງແຂວງບໍລິຄຳໄຊ, ແຂວງຄຳມ່ວນ, ສະຫວັນນະເຂດ, ສາລະວັນ, ແຂວງຈຳປາສັກ, ແລ້ວກະເຊກອງ, ອັດຕະປື ລົງໄປຮອດຊາຍແດນຫວຽດນາມ. ຖ້າໄປທາງແຂວງຈຳປາສັກກໍແມ່ນຜ່ານຊ່ອງເມັກ, ວັງເຕົ່າ ອອກຊາຍແດນລາວໄທເນາະ. ຊາຍແດນລາວໄທ ເປັນຊາຍແດນທີ່ບໍ່ແມ່ນນ້ຳຂອງຂ້າມເນາະ. ສຸດຍອດຂະໜາດເລີຍ. ແລະ ທຸກທ່ານ ອັນນີ້ຂ້າພະເຈົ້າກໍໄດ້ມາຢູ່ທີ່ຂົວຂ້າມເສັ້ນທາງ 13 ໃຕ້ເນາະ, ເຊິ່ງວ່າເຂົາເຈົ້າກຳລັງຊິຍົກໃຫ້ມາເຊື່ອມຈອດກັນເນາະ ເພື່ອວ່າຂ້າມເສັ້ນທາງນັ້ນເອງເນາະ ໄປທີ່ ອີກສະຖານີ ເປັນສະຖານີທີ່ໃຫຍ່ທີ່ສຸດຂອງນະຄອນຫຼວງວຽງຈັນ ກໍຄືຕົ້ນໄປທາງເຂດເມືອງຫາດຊາຍຟອງນັ້ນເອງເນາະ. ເຫັນໄດ້ວ່າເຂົາເຈົ້າກຳລັງຂຸດຄ້ຽວເຮັດ ສຸດເຈັງ ບອກເລີຍວ່າ 2021 ແມ່ນໄດ້ຂີ່ກັນແທ້ໆເນາະ. ໂອ້ ຄັກໆໆ ເສຍດາຍເຂົ້າໄປທາງນັ້ນບໍ່ໄດ້ເນາະ ເຂົາເຈົ້າກັ້ນບໍ່ໃຫ້ຄົນເຂົ້າໄປເນາະ. ຖ້າສຳເລັດແລ້ວ ລົດໄຟມັນແລ່ນຜ່ານ ເກືອບຜ່ານຂົວໄປໂລດແລ້ວນີ້ເນາະ. ອ້າວ ຫວັງວ່າຄົງຊິຖືກໃຈເນາະທຸກທ່ານ. ເອົາ ຕອນນີ້ເຮົາຊິໄປຕໍ່ເນາະ ຕອນນີ້ເຮົາຊິໄປທາງ 13 ໃຕ້ເນາະ ເພື່ອວ່າຢາກໃຫ້ທຸກທ່ານໄດ້ເຫັນວ່າເປັນຈັ່ງໃດເນາະ. ອັນນີ້ແມ່ນ ຖ້າເຮົາລ້ຽວຊ້າຍໄປນີ້ເນາະ ແມ່ນເຮົາຈະອອກໄປທາງຖະໜົນທ່າງ່ອນເນາະ ຊອດທ່າງ່ອນອອກໄປທາງແຂວງວຽງຈັນ. ແຕ່ວ່າຖ້າເຮົາໄປຊື່ແບບນີ້ ເຮົາຈະມາຖະໜົນທາງ 13 ໃຕ້ເນາະ ພຸ້ນແຫຼະ ຈົນຮອດຫຼັກ 21 ເນາະ ອັນທີ່ວ່າເປັນເສັ້ນທາງທີ່ເພິ່ນເຮັດວ່າກວ້າງແດ່ເນາະ ແຕ່ຫຼັງຈາກຫຼັກ 21 ໄປກໍຍັງເປັນເສັ້ນທາງສວນກັບກັນ ທີ່ວ່າຂ້ອນຂ້າງຍັງນ້ອຍເນາະ ແຕ່ວ່າເພິ່ນກໍມີແຜນເຮັດຕໍ່ໄປລະເນາະ. ຂ້າພະເຈົ້າຊິຄ່ອຍຖ່າຍຄລິບຣີວິວໃຫ້ທຸກທ່ານເບິ່ງຮອດໄລຍະໜຶ່ງ ແລ້ວຂ້າພະເຈົ້າກໍຈະເທີນກັບເນາະ ເພື່ອວ່າຂ້າພະເຈົ້າຈະໄປຕະຫຼາດ. ມາທາງນີ້ກໍແມ່ນທາງ 13 ໃຕ້ເນາະ ແລ້ວກໍເຮົາຈະຜ່ານສະໜາມກິລາແຫ່ງຊາດຫຼັກ 16 ເນາະ. ເດີມທີແມ່ນສະໜາມກິລາແຫ່ງຊາດ ໂຕເກົ່າກໍແມ່ນສະໜາມກິລາເຈົ້າອະນຸວົງ ທີ່ຢູ່ໃນຕົວເມືອງນະຄອນຫຼວງວຽງຈັນເນາະ. ແຕ່ວ່າໃນປີ 2009 ຊີເກມກິລາແຫ່ງຊາດ ຂໍໂທດ ເປັນກິລາຊີເກມຂອງອາຊຽນເຮົາເນາະ ເພິ່ນກໍໄດ້ຍ້າຍສະໜາມກິລາແຫ່ງຊາດມາສ້າງຕັ້ງໃໝ່ຢູ່ທີ່ຫຼັກ 16 ເນາະ. ຖືວ່າເປັນສະໜາມກິລາຂ້ອນຂ້າງໃຫຍ່ ມີຄົບເບິດເນາະ. ອັນນີ້ເນາະ ຖືວ່າເຮົາກະໄດ້ມາໃກ້ຊິຮອດຫຼັກ 16 ແລ້ວເນາະ. ອ້າວ ໃນນີ້ເນາະ ເບື້ອງຂວາມືນີ້ແມ່ນສະໜາມກິລາແຫ່ງຊາດເນາະ. ມີໂອກາດຂ້າພະເຈົ້າຈັ່ງຈະຄ່ອຍລົງໄປຣີວິວໃຫ້ເບິ່ງເນາະ ແຕ່ວ່າຖ້ຽວນີ້ຄືຊິບໍ່ທັນເດ້ເນາະ. ອັນນີ້ແມ່ນສະໜາມກິລາເຈົ້າ ເຂົ້າໄປກະໃຫຍ່ເນາະ ເຂົ້າໄປກະໃຫຍ່ ຖືວ່າກະຄົບຊຸດກິລາຢູ່ໃນຫັ້ນເນາະ. ຫວັງວ່າຄົງຈະມີການບູລະນະຮັກສາເນາະ ເພື່ອຄວາມຈົບງາມ ເພື່ອວ່າໃຫ້ໄດ້ຮອງຮັບໄດ້ໃຊ້ໃນຄັ້ງຕໍ່ໄປ. ເພິ່ນກໍມາຈັດກັນຕະຫຼອດຢູ່ໄດ໋ເນາະ. ອ້າວເນາະ ຮອດແຍກນີ້ ຂ້າພະເຈົ້າກໍຈະເທີນກັບເນາະ. ຂ້າພະເຈົ້າຂອບອົກຂອບໃຈເດີ ສຳລັບທຸກທ່ານທີ່ໃຫ້ກຽດໃນການຮັບຊົມໂດຍດີຕະຫຼອດມາເນາະ. ຂອບໃຈສຳລັບທ່ານໃດທີ່ເຂົ້າມາເບິ່ງໃໝ່ ທີ່ກົດ Subscribe ຂອບໃຈທຸກແຮງໃຈທີ່ຢູ່ຄຽງຂ້າງຂອງຊ່ອງກີນ້ອຍ. ຂ້າພະເຈົ້າຈະບໍ່ລືມບຸນຄຸນເລີຍເນາະ. ເອົາ ແລ້ວເຮົາຈະພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ຂ້າພະເຈົ້າຂໍກ່າວຄຳວ່າສະບາຍດີ.